ຈ່າຍຕັງຄົບແລ້ວ ທາງເສັ້ນນີ້ ທ່ຽວສະບາຍລະພີ່ນ້ອງ. ແຕ່ກໍຍັງດີທີ່ໄດ້ຕິດໜີ້ເນາະ ເຂົາເຈົ້າໃຫ້ຕິດໜີ້ຫັ້ນນະ ເຮົາກໍໄດ້ທາງມາເສັ້ນໜຶ່ງ ສະດວກສະບາຍຕົວເອງພີ່ນ້ອງ. ກິນເອງມັນ. ທຳອິດຫັ້ນ ທາງທີ່ເຮົາເຮັດແຕ່ນີ້ຮອດອັນນີ້ນະ ປະມານເທົ່າໃດເນາະ 35 ບໍ 35 ລ້ານ ແລ້ວກະ 33 34 ລ້ານນີ້ ແລ້ວກະມາເຮັດທາງຢູ່ນີ້ເພີ່ມອີກເນາະພີ່ນ້ອງ ແຕ່ນີ້ຮອດພຽງ 7-8 ລ້ານ ລວມທັງໝົດເປັນ 43 ລ້ານ. ຈ່າຍໜີ້ຄົບແລ້ວ ຄົບຮຽບຮ້ອຍ. ແມ່ນຕົວະ ມີຕົວະຄົນປູກໝາກໂມ. ທ່ຽວສຳບາຍ ສະດວກສະບາຍ. ອັນນີ້ຫົວຊິງໄຄອອກນະ. ໂອ້ ອີກໜ້ອຍກໍມານີ້ເນາະ ຈອດນີ້ແລ້ວເນາະ ຈັ່ງຊິຮົ່ມ. ໂອ້ຍ. ສອກູອີຕີບກິນອັນນີ້ ມຶງອັນສອກູ. ດິງດິງ ມາແຕ່ໃສ? ຮະ? ມາແຕ່ຮຽນ? ຮຽນຫຼືເຮືອນ? ຮະ? ຮຽນຫຍັງ? ນ້ຳຄິງໄປໃສ? ສະບາຍດີ ສະບາຍດີ ສະບາຍດີປ້າລຸງ. ໂອ້ ຂີ້ດື້ຄັກ ມື້ນີ້ຄືສົດຊື່ນແທ້ ແຕ່ລະມື້ຖາມຈັ່ງໃດກໍບໍ່ປາກ. ໂອເຄ ທຸກຄົນມາຮອດຖຽງຮອດເຮືອນແລ້ວເນາະ ຮອດນາແລ້ວ. ຫຼັງຈາກເຮົາໄປຈ່າຍເງິນຄ່າໜີ້ເນາະ ແລ້ວກໍພາກັນໄປກິນຕຳສົ້ມກັບສາວຕີບ ກິນຕຳສົ້ມແລ້ວກໍອອກມາເບິ່ງນາພີ່ນ້ອງ ມາເບິ່ງບ້ານເບິ່ງເຮືອນບ່າວນ້ອຍກ່ອນ. ແລ້ວລະບໍ່? ໂອ້ ປູກກະໂລຮຽບຮ້ອຍແລ້ວເນາະ. ໂອ້ ຂີ້ໜູ ບ່ອນຝາເພດານ ແລ້ວແລ້ວທຸກຄົນ. ບ່າວນ້ອຍເພິ່ນອັນນີ້ເນາະ ປູກະໂດ ປູຫຍັງ ປູຝາຮຽບຮ້ອຍແລ້ວ. ຍັງແຕ່ອັນນີ້ ທາສີປະຕູລະມັນເຂົ້າມາເອງຢູ່. ຫ້ອງນ້ຳກໍແລ້ວລະ ສະບາຍດີເດີພີ່ນ້ອງ. ຫ້ອງນ້ຳກໍແລ້ວແລ້ວເນາະ ຍັງແຕ່ຢາແນວເດນີ້. ເຂົາຢາ ຢາແລ້ວລະ ຄືບໍ່ງາມ. ເຂົາຢາ ເຂົາອຸດສ່າ ຕົວນີ້ກໍຢາ ຢາແລ້ວ ຄືວ່າມັນຕ້ອງຢາເອງ ມັນກໍຮົ່ວ. ທີ່ຈິງສີຢາເນີ້ຍມັນເປັນສີນີ້ໄດ໋ ເຂົາຢາບໍ່ເຂົ້າຊ້ຳ. ນັ້ນແຫຼະ ເພາະວ່າຢາເນີ້ຍຈັ່ງໃດເນີ້ຍ ສາມາດເປີດອັນເບີດ ງາມ ເວົ້າສີຂາວ ຂວດມັນຊິໄປໄດ້ ຈາກເບິດ ເຂົາຢາລວມໆ ມັນ ບໍ່ເຂົ້າຊ້ຳເນາະ. ຫັ້ນເຂົາທາເບິ່ງນີ້ຄືກັນກັບເມືອງ ເວົ້າຫຼາຍ ສຸກເລີຍ ຮະ ນີ້ ນີ້ ກູມາຖູນີ້ສອງເທື່ອເລີຍ ມີແຕ່ຢາແນວເລີຍມັນສຸກ. ອໍ ຢາແນວຈະປູນ ເຂົາວ່າປູນ ເຂົາວ່າປູນກັບປະນະ ປູນ ມັນບໍ່ອອກ ຄາບມັນບໍ່ຮະ? ສາກມັນນະ ຄາບປູນ. ເອົາ ຕອນເຮັດໄດ້ເອົາບໍ່ໄດ້ລ້າງບໍ່ຊະ? ແມ່ ປະໃຫ້ມັນແຫ້ງ ແຕ່ວ່ານີ້ເຂົາປະໃຫ້ມັນແຫ້ງ. ນີ້ຂ້ອຍມາຖູນີ້ ນີ້ເບິ່ງໃຫ້ຕື່ມ ມັນຖູອອກ ມັນຊິອັນເບິດເລີຍນີ້. ນ້ຳຄືບໍ່ເປັນຕາໄຫຼແທ້ ມັນອັນໄຫຼຢູ່ບໍ່? ກະນະບໍ່ໄຫຼນີ້ ລອງຖອກເບິ່ງຫັ້ນແໝ ຖອກຢູ່ນີ້ເບິ່ງ. ຍັງຢູ່. ເອົາອັນນັ້ນມາຖູ. ຂ້ອຍຖູສາມເທື່ອ ຍັງໄດ້ສາມ ເອົາແປ້ງຂັດຖ້ວຍມາຖູ. ນີ້ເດ້ ກໍແປ້ງຂັດຖ້ວຍເປັນນ້ຳສີດຳ. ແປ້ງໜ້ອຍໆນະ ເອົາອັນໃຫຍ່ໆ ບັກໃຫຍ່ໆ ຈົນມັນຫ້ຽນ ນີ້ກູຖູນີ້. ມາແຊ່ໄວ້ ຢາ ມາແຊ່ໄວ້. ເພາະວ່າປູນບໍ່ຈັກ. ເອີ ຢານີ້ມັນເປັນຈີນນະ. ແມ່ນປູນ ເປັນໄດ້ເປັນບາດເຫັນເນຍ ເພາະອະນາໄມໃຫ້ສະອາດ ເອົາສະອາດ ເຈົ້າກໍທຸກຢ່າງແລ້ວເດ້. ກໍຢາແນວຫັ້ນແຫຼະ ຢາແນວສີນີ້ ປູນອີ່ຫຍັງນີ້ ຢາແນວ ຕົວນັ້ນຫັ້ນປູນ ຂາປູນ ຕົວຂາປູຫັ້ນແຫຼະ. ແຕ່ບໍ່ເຊັດ ບໍ່ອັນນີ້ດີໆ. ໂອ້ ເຂົາບໍ່ເຊັດ ມັນເຮັດໃຫ້ມັນອັນນີ້ ຕິດກັບປູເທົ່າໃດຖືກອະ. ບໍ່ອອກເຂົ້າເຮີຕອນນະ. ສະບາຍດີພີ່ນ້ອງ ບໍ່ສະອາດປານໃດ ບໍ່ຂາວເກືອບສູ ຄັນບໍ່ເອົາແປ້ງອັນນີ້ບໍ່ ແປ້ງອັນນີ້ມັນສູບໍ່ ໄຫຼກໍບໍ່ປານໃດ. ສີກະທະມັນຫຼຸດເຕັມໆເນາະ. ເປັນມັນສາບບໍ່ເປັນອັນແຮງ. ສ່ຳນີ້ລະ ສາບ ບ່ອນນີ້ສາບຂີ້ຫຼ້າອັນນີ້ເນາະ ໄປໄດ້ສາບ ບັກນ້ອຍໆບໍ່? ເສດເຄົາເຕີເລີຍບໍ່ໄດ້ເສດ. ເຄົາເຕີຄົວ. ອັນນີ້ກໍບໍ່ແຊບ ມັນນີ້ ລະບົບໄຟນີ້ແຫຼະ. ບໍ່ມີຮູເນາະ. ບໍ່ ມັນອັນນີ້ ມັນອັນນີ້ ມັນຊິຂີ້ກົງຂີ້ກ້ຽງ ມັນອັນນີ້. ໂອ້ ແບບເວລາມັນມີໃຍແມງໝອກແມງມຸມ ມັນເຕັມໝົດແລ້ວນີ້. ເຂົາເຮັດອັນນັ້ນ ເຫັນຫຼາຍຄົນວ່າເນາະ ຜູ້ເຂົາເຈົ້າເຮັດຝາແບບນີ້ພີ່ນ້ອງ ມັນຊິມັກມີອັນນັ້ນ ເນາະ ມີໃຍແມງມຸມ ມີຂີ້ກ້ຽງຫັ້ນນະ ເພາະວ່າຂີ້ກ້ຽງເຮົາຕ້ອງທຳຄວາມສະອາດເອົາ. ຊິໄດ້ຂຶ້ນໄປເຊັດ ມີຝຸ່ນມີຫຍັງຫັ້ນນະ ເຊັດເອົາ. ແຕ່ງໄຟແບບຫ້ອງກູຫັ້ນກໍງາມ ຄັນເຮັດຝາແບບນີ້ ຝາແບບພຽງເລີຍ ແບບຫ້ອງບ່າວສຳຄັນເນາະພີ່ນ້ອງ ມັນກໍມີໄຟຄືກັນ. ເພິ່ນພາກັນເຂົ້າມານອນແລ້ວເນາະ ຍັງເກັບງານໃຫ້ມັນງາມ ທາສີອັນນີ້ ສີປະຕູ ແລ້ວກະທາສີບ່ອນນີ້ແມ່ນ ຍັງສີຝາຄືທາກໍບໍ່ທົ່ວ ຫຼືວ່າທາຝາແລ້ວຈັ່ງມາທາຕົວນີ້ບໍ່? ຊິແມ່ນຄືກັນແຫຼະ ແຕ່ວ່າມັນຖືກເນາະ. ໂອ້ ສະແດງວ່າທາອັນນີ້ຖືກ ທາໄປຊິຖືກມັນ ບໍ່ໃສ່ແປ້ງ ໃສ່ແປ້ງທາ. ອັນນີ້ເປັນສີເທົາພີ່ນ້ອງ ບ້ານເຮົາພີ່ນ້ອງ ເປັນສີຢູ່ບ້ານເລີຍເນາະ ສີເທົາກັບກະໂດກະສີເທົາ ບໍ່ຕັດກັນຊ້ຳເນາະ. ເປັນກະໂດສີຂາວມັນຊິຕັດກັນ ມັນຊິ ແຕ່ວ່າແບບນີ້ກໍໄດ້ຄືກັນ. ສີເທົາ ຝາສີຂາວ ວັນນີ້ບໍ່ໄດ້ຈ້ຳຊ້ຳເນາະ ມັນເປັນຂີດໄຟ ປະມານນີ້. ສາຍໄຟອັນນັ້ນມັນຄືບໍ່ຮຸ່ງຕົວໃດ? ອໍ ໄຟອັນນີ້ ໂອ້ ແມບໆຢູ່. ເສຍແສງຕາເຮົາ ຄັນໄຟຕິດຫ້ອງ ເຂົາເອົາໄຟອັນນັ້ນພຸ້ນ ໄຟຢູ່ຫ້ອງກູຫັ້ນ ເຫັນບໍ່ ເວລາຖ່າຍອັນນີ້ວິດີໂອມັນອັນນັ້ນ ແມັບ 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 ມັນແຮງ ຮ້ອນຢູ່ເດ້. ຄັນເຮັດຝາແບບພຽງ ກໍເອົາແບບໄຟຢູ່ຫ້ອງ ຄືຢູ່ຫ້ອງກູໃຫ້ມາຕິດ ມັນກໍໄດ້ ມີຄົບທຸກສີ. ເຂົາຕິດຢູ່ຫ້ອງ ເຂົາເອົາແຕ່ໄຟອັນນັ້ນແຫຼະ ໄຟອັນນີ້ມັນໄຟຕິດອັນນັ້ນ ຕິດຮ້ານຕິດຫຍັງ ເຂົາໄປເຮັດຕົວໜັງສື ໄປຂຽນເປັນຕົວໜັງສື ວ່າເຂົາຕິດຮ້ານຫຍັງ ມັນແຮງໂພດ. ຊື້ມາໃສ່ກໍໄດ້ ເຂົາມີແຕ່ຢ່າງຊື້ຂອງກັນຊື່ໆ ຕິດເອົາ ເຂົາຊິຕິດ ຊື້ມາປ່ຽນເນາະ. ຊື້ສັ່ງໃນຕິກຕັອກ 200-300 ບາດໜຶ່ງ 20 ແມັດ. ໂຕນີ້ເທົ່າໃດ ບັກແພງໆ ໝົດເດນີ້ ກູເຄີຍຊື້ຢູ່ 500,000 500,000 ປາຍ. ໂຕຢູ່ເຮືອນກໍມີ. ໂຕນີ້ສາຍຫຍັງລົງມານີ້? ແອ ສາຍແອ ກໍຕຽມໄຟແອໄວ້ບໍ່? ຂອບມັນເຮັດຈັ່ງໃດ ຄືວ່າບໍ່ງາມ ໄດ້ເອົາສີຂອບມັນໃສ່ຢູ່. ຂອບຫຍັງ? ຂອບຕົວນີ້ ມັນເບິ່ງໃນທີ່ມັນຂີດ ມັນບໍ່ລົງ ບໍ່ຂີດ. ອັນນັ້ນກໍຊື້ແປງມາ ກໍທາສີຂາວສີຫຍັງໃຫ້ມັນປ່ຽນ ສີຂາວກັບສີອັນນີ້ຫັ້ນແຫຼະ ເອົາອັນນັ້ນມາທາ. ຕິດສະກອດແລ້ວກໍທາເສີມທາ. ຫາຕິດສະກອດຍັງຄ່ອຍເຮັດ ຕິດສະກອດມັນກໍເລີກອອກນຳກັນນະ. ທາສີຂາວກ່ອນ ແລ້ວຈັ່ງມາທາສີອັນນີ້. ກໍທາສີຂາວແລ້ວກໍເພີ່ມເປືອງ. ມັນມີຂອບເນາະ. ເຮັດທາຂອງມັນມາ ທາສີຂາວກ່ອນ ແລ້ວກໍມາທາອັນນີ້ ໃຊ້ແປງຫັ້ນມາເກັບງານ ບ່ອນຕົວໃດມັນອັນນັ້ນ ຕົວໃດມັນບໍ່ງາມ. ໂອເຄຢູ່ ແຕ່ວ່າຫ້ອງນ້ຳຢາກມີບ່ອນຕີຈັກໜ້ອຍ ພີ່ນ້ອງ ມັນນັ້ນນະ ມັນມີຂາມັນ. ໂອ້ຍ ເອ ບ່າວລາວກໍຢູ່ນີ້. ສະບາຍດີ ເອ ບ່າວລາວ ເຂົ້າຈະງາມຢູ່ບໍ່? ກຳລັງຂຶ້ນ ໄດ້ນອນຢູ່ບໍ່? ແມ່ນບໍ່? ຫຍຸ້ມເບິດແຫຼະ. ຫຼານໆ ເຫຼັນໆ ເຂົາກໍມາແລ້ວພີ່ນ້ອງ. ສຳບາຍດີ. ສະບາຍດີປ້າລຸງ ສະບາຍດີປ້າລຸງ. ເສື້ອຄືສີຄືກັນບໍ່ແທ້ ສາມໃບເທົ່າເຮົາ. ຮະ? ນັດກັນໃສ່ມາບໍ່ນີ້? ບໍ່ໄດ້ນັດ. ເມືອຫຼິ້ນບ້ານຕັງຫຼາງອີກຕິຄິງ? ກໍນີ້ແຫຼະ ຊິໄປນອນຫ້າມື້. ຊິໄປນອນຫ້າມື້? ເອີ. ໂອ້ ຂອບໃຈເດີເອື້ອຍຄິງ. ເປັນຫຍັງຄືຂອບໃຈ? ບໍ່ ໃສ່ຮອຍແຕນຕອດເອົາໄວ້ໃຫ້ປ້າລຸງເບິ່ງ. ນີ້ເດ້ ຢ່າເກົາມັນເດີ. ອັນນີ້ຮອຍແຕນຕອດສາຍປ່ານພີ່ນ້ອງ ເປັນແປ້ວເລີຍບໍ່ຈັກ ມັນມັກເປັນແປ້ວ. ເພິ່ນດີໃຈ ເພິ່ນຊິມີໝູ່ແລ້ວເນາະ. ລິງໆ ຊິບໍ່ເຫງົາບໍ່ບັດນີ້ ເຂົາໄປນອນບ້ານເບິດລະບໍ່? ວ່າກັນ ວ່າຕົວະ. ຮະ? ອີຫຍັງ? ທຸກຄົນ ດຽວເຮົາ ຕອນແລງໆ ພຸ້ນແຫຼະເນາະ ເຮົາຈັ່ງຊິກັບບ້ານ. ມື້ນີ້ກະອອກມາໃຊ້ໜີ້ ແລ້ວກະມາ FC ມາເບິ່ງເຮືອນບ່າວນ້ອຍເລີຍ. ແລ້ວແລ້ວເນາະພີ່ນ້ອງ ກະປະມານ 95% ຍັງຕັ້ງແຕ່ເກັບງານ ເກັບງານສີເນາະ ທາສີໃຫ້ມັນງາມ ໃຫ້ມັນແບບເປັນອັນນີ້ຫັ້ນນະ ແລ້ວກະເບິດລະມັ້ງ. ກໍຕິດກັນສາດ ກັນສາດໄວ້ ບັດນັ້ນຈັ່ງແຕ່ງເນາະ. ທາສີອັນນີ້ກໍຕິດອັນນີ້ເນາະ ຮະ ຮອຍສີ ຮະ ທັງຂ້າງທັງແຂງເຍາະໃສ່ ແລ້ວທາສີທັງຂ້າງງາມໆ ໃຫ້ມັນອັນນີ້ ສີມັນຫຍ້ອຍຕະລັດຕະແລັດຢູ່. ແລ້ວແລ້ວ ສ່ຳນີ້ກໍໂອເຄຢູ່. ມັກສີນີ້ແຫຼະເນາະ ບໍ່ງາມເນາະ ມັນຍ້ອຍໃສ່ຫັ້ນນະ. ຫຼືວ່າເຂົາເຈົ້າບໍ່ທັນໄດ້ເກັບງາມບໍ່? ແມ່ນບັງລົມບາງຢ່າງມັນກໍຕິດ ອັນນັ້ນສີຍ້ອຍໃສ່ພີ່ນ້ອງ ຊື້ສີມາທາ. ອັນໃດຈະວ່າ ຕົວເອງຫັ້ນນະ ໝອບ. ອູ້ ບ່ອນນີ້ກໍເປັນຮູເນາະ. ຝາເປັນຮູເດ້. ບໍ່ວ່າບ່ອນແຈບ່ອນນີ້ ມັນຄືເປັນອັນນັ້ນ ເຫຼັກ. ໂອ້ ເຫຼັກ.